ໄປຍຸງຍາວໄປກວນ ແລ້ວໄອ້ເຕົ້ານີ້ຢູ່ເບື້ອງກາງ. ໄອ້ຈອມນີ້ຍ່າງຫຼັງ. ແລ້ວບັດນີ້ອັນ ແລ້ວຕອນແລກອີ່ພໍ່ກໍໄປເຫັນເຂົາຢູ່ພຸ້ນຕື່ມ. ເຫັນແນ່ ກໍໄປຊວນເຂົາເມືອນັ້ນນີ້. ບ່ອນເຮົາຂຶ້ນທາງ ຂຶ້ນກາຍກົມໄຮ່ ມີທາງ ມັນມີທາງຂຶ້ນພູລົງນອກແຫຼະ ໂຄ້ງບ່ອນໄມ້ກົນເງົາຫັ້ນເນາະ. ຂຶ້ນໄປເຖິງບ່ອນເຮົາຈະຂ້າມຫ້ວຍຕົວນັ້ນນະ ມີບ່ອນເຮົາຂ້າມຫ້ວຍ ເຂົາຢູ່ແຖວໆນັ້ນ. ເດ້ ພີ່ນ້ອງເຫັນບໍ່ ມື້ນັ້ນບ່າວບຸນນຳຍ່າງມານີ້ເດ້ ໄຟກໍລາມນີ້ ແລ້ວກໍກ່ຽວໄປໜຶ່ງ ບ່າວບຸນນຳວິດປຸບ ມັນຂ້າມໄປທາງເທິງ ແລ້ວກໍມັນຂ້າມຂຶ້ນນີ້ ນັ້ນນີ້ນ້ອງ ຢ່າ ໃຫ້ຊິບອກ ນ້ອງເລີຍລໍຫ້ວຍນີ້ຂຶ້ນເດີ ຂຶ້ນຈົນສຸດ ບ່ອນໃດມີຫ້ວຍແລ້ວນ້ອງກໍໄປໝົດເດີ. ໄປແລ້ວສຸດ ບໍ່ມີໃຜແລ້ວ ນ້ອງໄປກັບຄືນໄປຢູ່ນຳຈຸພໍ່ໄທທ່າອ້າຍ ຢູ່ບວມຫັ້ນ ບ່ອນມີນ້ຳນັ້ນເດີ. ເຮົານອນເທິງຫັ້ນ ແລ້ວອ້າຍກໍຊິຂຶ້ນໄປນີ້ ອ້າຍກໍຊິລົງທາງນີ້ ລ່ອງໂຕນີ້ ຂຶ້ນໄປພຸ້ນສຸດ ແລ້ວກໍໄປເຫັນກັນຢູ່ພຸ້ນ. ແລ້ວກໍໄປນີ້ ນັ້ນເດີ ແລ້ວໄປພົບກັນຢູ່ ແລ້ວອ້າຍຊິໂທຫາເດີ. ຄືກັບແບບອັນພະຍາຄຸດປັດໄຟອອກນີ້ພີ່ນ້ອງເອີຍ. ເພາະວ່າບ່າວບຸນນຳໄດ້ຕິດຕໍ່ກັບພະຍາຄຸດເດ້ພີ່ນ້ອງ ເຫັນບໍ່ ພີ່ນ້ອງ. ພະຍາຄຸດຕິດຕົວໄປນຳເດ້ພີ່ນ້ອງເອີຍ. ເປັນຫຼຽນ 1 ບາດເນາະ ລັດຊະການທີ 9 ປະທັບໃນຫຼວງເຮົາພີ່ນ້ອງເອີຍ. ເພິ່ນປົກປັກຮັກສາບ່າວບຸນນຳແທ້ໆນີ້ແຫຼະພີ່ນ້ອງ. ໂທ້ ພີ່ນ້ອງ ຄິດສະພາບບໍ່ອອກເລີຍເນາະ ຖ້າແມ່ນມັນໄມ້ລັດບ່າວບຸນນຳເນາະ ຊິເຫຼືອບໍ່ນີ້ພີ່ນ້ອງເອີຍ. ຢ້ານແຕ່ເດັກນ້ອຍນີ້ ໂອ້ຍ ຢ່າຊິເປັນຫຍັງເດີລູກເດີ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ໄປນຳເອົາລູກເນາະ ກໍຖືວ່າວຽກງານທຸກຢ່າງຝາກໄວ້ນຳນ້ອງເຂີຍເດີ. ໂດຍ ຖືວ່າຊອກມາຄັ້ງໜຶ່ງແລ້ວ ອັນນີ້ເປັນຄັ້ງທີສອງເນາະ. ກໍຖືວ່າສາວລີກໍໄປແລ້ວບໍ່ເຫັນ ທຸກຄົນໄປຊອກເບິດແລ້ວພີ່ນ້ອງ ບໍ່ເຫັນ. ບ່າວບຸນນຳໄດ້ສົງໄສພີ່ນ້ອງເນາະ ມາຄິດໄປຄິດມາແລ້ວ ເມື່ອກ່ອນຄິດວ່າເຂົາຈະໄປຢູ່ອັນຫ້ວຍມ້ຽງ ແຕ່ວ່າ ໂດຍ ສາວລີໄດ້ໄປບອກ ລີ ຖືວ່າສາວລີໄປບອກແລ້ວພີ່ນ້ອງວ່າ ສາວລີກໍໄປຊອກໝົດແລ້ວ ທັງເໜືອທັງໃຕ້ ນ້ອງຊອກໝົດແລ້ວເນາະ. ຊອກໝົດອ້າຍ. ຮອດຂອບເຂດອັນບ້ານເຮືອນເກົ່ານ້ອງ ນ້ອງກໍຊອກແລ້ວແມ່ນບໍ່? ຊອກແລ້ວ ບໍ່ມີ. ແລ້ວມີຜູ້ໃດໄດ້ໄປຊອກນຳນ້ອງມື້ນັ້ນນະ? ບໍ່. ອັນມື້ນັ້ນນະ ນ້ອງໄປຈັກຄົນ ໄປຊອກນະ? ສາມ. ສາມ ຜູ້ໃດແດ່? ສາມ ຄົນໄທແດ່. ຄົນໄທ ພໍ່ບຸນໄທ ອີນົກ ພໍ່ອີຄິງ ພໍ່ອີຄິງ ແມ່ ໂອ້ ບ່າວວາດ ໄປໝົດເລີຍພີ່ນ້ອງ. ຫຼາຍຄົນໂດ. ບ່າວເອກພ້ອມ. ບ່າວເອກພ້ອມ ໄປຊອກ ບໍ່ເຫັນ. ຕົວເຂດຫ້ວຍມ້ຽງນີ້ໄປຊອກໝົດແລ້ວເນາະ. ເຂດຊອກໝົດແລ້ວ ພີ່ນ້ອງ. ເຂດຫ້ວຍມ້ຽງຊອກແລ້ວ ຢູ່ພຸ້ນ ຢູ່ອັນບ່າວນູນ ແລ້ວກໍລູກສາວມຸກ ກໍຖືວ່າບໍ່ມີ. ບ່າວຄູນມາແລ້ວວ່າເຫັນແຕ່ສອງຄົນຫັ້ນ ເຫັນແຕ່ບ່າວນູນ ແລ້ວກໍທາງນ້ອງມຸກເນາະ ແລ້ວບໍ່ເຫັນເດັກນ້ອຍທັງສາມ ພີ່ນ້ອງເອີຍ. ປ້າ ພີ່ນ້ອງ ບ່າວບຸນນຳສົງໄສ ຖືວ່າຢູ່ໃກ້ກະ ແຕ່ກີ້ສົງໄສເນາະ ຢູ່ໄກ ກະຖືວ່າບໍ່ເຫັນແລ້ວ. ດຽວນີ້ສົງໄສຕ້ອງຢູ່ມໍ່ ພີ່ນ້ອງເອີຍ ຕ້ອງຢູ່ມໍ່ ຕ້ອງຢູ່ຂອບເຂດອັນມໍ່ໆຫັ້ນແຫຼະ. ເພາະວ່າບ່າວບຸນນຳມັນຂຶ້ນໄປເນາະ ເຫັນອັນ ທຸກຄົນຈະໄດ້ເຫັນຄລິບຢູ່ເນາະ ເພາະວ່າບ່າວບຸນນຳຂຶ້ນໄປແລ້ວມັນມີອັນບ່ອນກົ້ນຫັ້ນນະ ກົ້ນເປັນອັນຮູບຶງ ພີ່ນ້ອງເອີຍ. ແລ້ວກໍໄປແລ້ວມີທາງລ້ຽວຂວາເນາະ ບ່າວບຸນນຳຈະໄປນຳ ມື້ນີ້ຈະໄດ້ພາບ່າວຄູນໄປ ເພາະວ່າມີທາງພໍ່ກາຍປ່ຽນເພິ່ນ ພີ່ນ້ອງເອີຍເນາະ. ເພິ່ນຢູ່ທາງສະຫະລັດອາເມລິກາ ເພິ່ນສົ່ງນ້ຳໃຈມາ ຜູ້ໃດ ເພາະວ່າເພິ່ນບໍ່ຢາກໃຫ້ບ່າວບຸນນຳໄປຄົນດຽວ ເພາະເພິ່ນເປັນຫ່ວງຊີວິດຂອງບ່າວບຸນນຳເນາະ. ເພາະວ່າບ່າວບຸນນຳກໍເປັນຄົນໜຶ່ງທີ່ ຖ້າວ່າຂາດບ່າວບຸນນຳໄປກໍທຸກຢ່າງກໍຄົງຈະຍາກໄດ໋ພີ່ນ້ອງເນາະ ໃນການທີ່ວ່ານຳພາພັດທະນາຫັ້ນນະ. ກໍຖືວ່າເພິ່ນເປັນຫ່ວງແລ້ວ ຜູ້ໃດຈະໄປນຳແລ້ວກໍເພິ່ນຊິສົ່ງເງິນມາໃຫ້ກຳລັງໃຈເນາະ. ສະນັ້ນບ່າວຄູນ ພີ່ນ້ອງເອີຍ ບ່າວຄູນເພິ່ນກໍຈະໄປນຳ. ໂອ້ ນ້ອງນົກ ເອົາເງິນໃຫ້ອ້າຍໄດ້ ພີ່ນ້ອງເອີຍເນາະ ເພາະເອົາເງິນມອບໃຫ້ທາງອັນເຄີຍກັບອັນສາວລີກ່ອນ ລີມານີ້ໄວ້ ມີທາງແມ່ເຈວອນເນາະ ເພິ່ນສົ່ງເງິນມາຈຳນວນ 100 ຫຼຽນ ພີ່ນ້ອງເນາະ ມອບໃຫ້ບ່າວບຸນນຳ ແລ້ວກະ 100 ຫຼຽນ ແລ້ວກະມອບໃຫ້ທາງເຄີຍເນາະ 100 ຫຼຽນ ພີ່ນ້ອງ ຂອບບຸນຂອບຄຸນນຳແມ່ຫຼາຍໆເນາະ ມາມອບໃຫ້ຕອນນີ້ເລີຍ ເອົາມາ 2 ລ້ານເດີນ້ອງເດີ ຢູ່ໃນລົດຫັ້ນແຫຼະ ພີ່ນ້ອງເອີຍ ພໍດີ ມານີ້ ມານັ່ງນີ້ໄວ້ ມານັ່ງໄປພົວໄວ້ ເອົາເງິນໃຫ້ໄວ້ ອີ່ແມ່ເພິ່ນເອົາເງິນໃຫ້ ພີ່ນ້ອງເອີຍ ເອົາບໍ່ ບໍ່ ນ້ອງຍອມໃຫ້ ນັ່ງ ຜູ້ຍິງຕ້ອງ ມັນບໍ່ແມ່ນຄືແຕ່ກີ້ລະ ແມ່ນຢູ່ ນ້ອງອາຍກັນກໍ ມັນກໍບໍ່ຄືເດ້ ມີຜົວມີເມຍຕ້ອງມານັ່ງນຳກັນ ນັ່ງໝໍ້ກັນ ພີ່ນ້ອງເອີຍເນາະ ຕອນນີ້ລໍຖ້າສາວນົກເອົາເງິນມາກ່ອນ ເພາະວ່າແມ່ເຈວອນເນາະ ເພິ່ນສົ່ງເງິນມາມື້ນັ້ນ ໃຫ້ມື້ນັ້ນຊະວ່າຕູ້ຄືນຊະ ພີ່ນ້ອງເອີຍ ແຕ່ຈິງແລ້ວຄືນມາກໍມື້ຕໍ່ມາເພິ່ນກໍສົ່ງເງິນຄືນ ພີ່ນ້ອງເນາະ ເພິ່ນກໍໂອນເຂົ້າ ແລ້ວກໍພໍດີມາມອບໃຫ້ ນະ ຄລິບນີ້ເລີຍ ແລ້ວກໍຊ່ວງທີ່ລໍນີ້ ບ່າວບຸນນຳກໍຈະໄດ້ໂອ້ລົມທາງສາວລີ ແລ້ວກໍທາງເຄີຍ ບາງເທື່ອບ່າວບຸນນຳກໍຈະໄດ້ໄປນອນແຫຼະ ພີ່ນ້ອງເອີຍ ຄັນວ່າເຫັນໄວເນາະ ໂດຍ ບາງເທື່ອກໍຊິມາໄວ ບາງເທື່ອກໍຊິທ່ຽວໄປທ່ຽວມາ ນ້ອງລີກັບເຄີຍກໍຢູ່ເຮືອນຖ້າເບິ່ງວຽກອ້າຍເດີ ໂດຍ ແລ້ວກໍຊິໄດ້ໄປພາກັນໄປແທກອັນບ່ອນກົ້ນອັນປະຕູເຂົ້າບ້ານກ່ອນ ພີ່ນ້ອງເອີຍ ພໍຈະກົ້ນແລ້ວກໍຈະໄດ້ເທປູນເນາະ ຈ້າງຈຸດໃນຊ່າງເທປູນ ເທປູນແລ້ວກໍຍົກເສົາຂຶ້ນ ແລ້ວກໍເທປູນກັນ ແລ້ວກໍເຮັດປ້າຍເຂົ້າບ້ານ ພີ່ນ້ອງເອີຍເນາະ ໂດຍ ເພື່ອເປັນແຫຼ່ງທ່ອງທ່ຽວເຮົາຫັ້ນແຫຼະ ເພາະວ່າຫຼາຍຄົນເພິ່ນຢາກມາທ່ຽວ ຢາກມາເບິ່ງເຮົາແລ້ວເດ້ ປີນີ້ເປັນປີລິເລີ່ມ ກໍບໍ່ທັນເປັນຮູບເປັນຮ່າງ ແລ້ວກໍໃຫ້ເຂົາເຈົ້າມາເບິ່ງ ໄປນີ້ກໍຊິໄປລົມອັນນັ້ນເດ້ ໄປລົມອັນທຸກຄົນອັນອອກມາ ມາປຸກເຮືອນ ປຸກເຮືອນແບບດັ່ງເດີມຫັ້ນນະ ໝົດທຸກຄົນ ແລ້ວກໍຊິມີຄ່າໃຫ້ເພິ່ນຫັ້ນແຫຼະ ພີ່ນ້ອງເອີຍ ຕອນນີ້ສາວນົກກໍມາແລ້ວ ພີ່ນ້ອງເນາະ ນີ້ແລ້ວກໍພະຍາຍາມລົງເຈົ້າອອກມາ ໂດຍ ໂດຍ ນີ້ນະ ມາປຸກແລ້ວ ເອົາເງິນໃຫ້ເຂົາເນາະ ຈ້າງເຂົາເຈົ້າຫັ້ນແຫຼະ ໂດຍ ນະ ຕອນນີ້ເງິນມາແລ້ວ ພີ່ນ້ອງເອີຍເນາະ ຈຳນວນ 2 ລ້ານ ພີ່ນ້ອງເອີຍເນາະ ນີ້ເປັນເງິນທີ່ແມ່ເຈວອນເນາະ ໄດ້ສົ່ງມາ ພີ່ນ້ອງເອີຍ ມອບໃຫ້ບ່າວບຸນນຳ 2 ລ້ານ ມອບໃຫ້ທາງຄູ່ເຂີຍນີ້ 2 ລ້ານ ພີ່ນ້ອງເອີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1 ລ້ານ ນີ້ 1 ລ້ານ ພໍໄດ້ ອ້າຍຊິມອບເປັນທາງການກ່ອນເນາະ 1 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບ 2 ລ້ານ 2 ລ້ານ ໄດ້ 2 ລ້ານເດີ 2 ລ້ານແລ້ວ ໂອ້ຍ ນີ້ເດີແມ່ເດີ ເງິນຈຳນວນ 2 ລ້ານ ແທ້ຈິງກໍຖືກຢູ່ 2 ລ້ານ 2 ລ້ານ 1 ແສນປາຍເນາະ ເອົາເປັນຈຳນວນເຕັມໃຫ້ເພິ່ນຊະເນາະ ເພາະວ່າແນວໃດກໍອັນຢູ່ອັນກິນອັນດຽວກັນຫັ້ນແຫຼະ ພີ່ນ້ອງເອີຍເນາະ ຕາປິດຕາປ້າຍກໍເອົາໄວ້ເຕີມນ້ຳມູກນ້ຳມັນ ຊື້ນ້ຳມູກນ້ຳມັນໃສ່ລົດຈັກເຂົາເຈົ້າເດ້ ເວລາອອກຕະຫຼາດ ພີ່ນ້ອງ ບາງເທື່ອມີເຄື່ອງໃສ່ຊິ ເອົ້າ ເກືອແປ້ງນົວ ແລ້ວຍັງບໍ່ມີກໍ ເອົ້າ ເຄີຍເອົານ້ຳມັນໄປເຕີມ ໄປຊື້ເກືອແປ້ງນົວກິນ ພີ່ນ້ອງເອີຍ ແຕ່ວ່າອັນນີ້ເປັນບ່ອງທີ່ມອບໃຫ້ເພິ່ນ 2 ລ້ານ ເປັນນ້ຳຈິດນ້ຳໃຈຈາກແມ່ເຈວອນເດີ ເອົາ ພວກນ້ອງເອີຍ ເອົາ ຂອບໃຈພໍ່ແມ່ເດີ ຂອບໃຈແມ່ເດີ ຂອບໃຈແມ່ເຈວອນເດີ ຖືວ່າເງິນຈຳນວນ ແມ່ເຈວອນ ໂດຍ ຈຳນວນ 2 ລ້ານເນາະ ທີ່ວ່າໄດ້ມອບ ຕອນນີ້ລູກກໍໄດ້ມາຮອດມາເຖິງແລ້ວ ເອົາໄປນຳໃຊ້ເດີ ທາງຄອບຄົວພວກນ້ອງໃຫ້ມີຢູ່ມີກິນ ຈັ່ງໃດກໍໃຫ້ມັນ ອັນນີ້ກໍເປັນເງິນທີ່ວ່າເຫຼືອ ກໍຈະເປັນເງິນທີ່ວ່າແມ່ເນາະ ແຕ່ວ່າຈຳນວນ ແຕ່ວ່າບ່າວບຸນນຳໃສ່ໄປແລ້ວແຫຼະ ຍັງເຫຼືອຈັກແສນນັ້ນ ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ສ່ວນຫຼາຍກໍເຕີມນ້ຳມັນແຫຼະ ພີ່ນ້ອງ ແລ່ນໄປທາງໃດກໍເຕີມເທື່ອລະ 500,000 ເຕີມເທື່ອລະລ້ານ ພີ່ນ້ອງ ລົດໃຫຍ່ເຮົານະເນາະ ແນວນັ້ນແຫຼະ ພີ່ນ້ອງເອີຍເນາະ ກໍຖືວ່າບ່າວບຸນນຳກໍດີໃຈທີ່ໄດ້ເປັນສະພານບຸນເດີແມ່ເດີ ໄດ້ມອບກັບຕີນກັບມືເຂົາເຈົ້າສອງຜົວເມຍ ແລ້ວພາກັນປະຢັດຊື້ປະຢັດຫາ ປະຢັດກິນ ຊື້ໃນສິ່ງທີ່ຈຳເປັນເດີ ເພາະເງິນກວ່າຈະໄດ້ກີບໜຶ່ງມາ ມັນເປັນຂອງງ່າຍໆແຫຼະນ້ອງເອີຍ ເອົາໄປຈ້າງມື້ໜຶ່ງກໍໄດ້ແສນປາຍໜຶ່ງກໍ 2 ລ້ານນີ້ຈັກກີ່ມື້ແມ່ ພາກັນຈ້າງຈຶ່ງໄດ້ຫັ້ນນະ ຈັ່ງຊັ້ນແຫຼະເນາະ ແລ້ວອ້າຍກໍຊິໄດ້ໄປຊອກລູກກ່ອນເດີ ພາກັນຢູ່ເຮືອນ ພາກັນທຸ່ນທ່ຽງ ສາວລີກໍໄດ້ທຸ່ນທ່ຽງ ບໍ່ຕ້ອງຄິດຫຍັງ ຄິດວ່າມັນຊິເກີດມັນກໍເກີດ ເພາະມັນ ເຮົາກໍບໍ່ຢາກໃຫ້ມັນເກີດເດ້ເນາະ ແມ່ນບໍ່? ເຮົາກໍບໍ່ຢາກມັນໄປ ເຂົາຫາກໄປເອງແມ່ນບໍ່? ເຂົາກໍບໍ່ໄດ້ບອກນ້ອງຈັກບາດຕິ? ບໍ່ໄດ້ບອກຈັກຄົນ ມີແຕ່ໄປ ພໍ່ວັນໂທມາວ່າເຫັນຢູ່ພຸ້ນ ພີ່ນ້ອງ ກໍຈັ່ງຊັ້ນແຫຼະ ອ່ະ ເດີ ເຮົາໄປເບິ່ງອັນນັ້ນ ແລ້ວກະກຽມເດີນທາງເນາະ. ໄປພີ່ນ້ອງເອີຍ. ນີ້ພີ່ນ້ອງເອີຍເນາະ ກໍຖືວ່າບ່າວຄູນຈະເປັນຄົນທີ່ວ່າໄປນຳບ່າວບຸນນຳເນາະ. ກິນເຂົ້າກິນນ້ຳລາວໄປນຳອ້າຍເນາະ. ເຮົາຂີ່ລົດຈັກໄປ ໄປແລ້ວກໍຊອກ ຄືອ້າຍວ່າລະ ໄປຮອດອັນຊ່ອງແບງ ເອີ ຊ່ອງແບງ ແລ້ວກໍມາຫາກັນຫັ້ນ. ຄັນຢາກ ເຮົາຢາກນອນພຸ້ນກໍນອນ ຖ້າບໍ່ຢາກນອນກໍໜີມາເນາະ. ພໍດີລະໄປພຸ້ນຈະໄດ້ແບ່ງໄປໂລະຄົນລະຫ້ວຍເລີຍ. ຈັ່ງຊັ້ນລະພີ່ນ້ອງເນາະ. ເຮົານີ້ໄປເບິ່ງນັ້ນກ່ອນບໍ? ໄປເບິ່ງ ອ້າຍຊິມາໃຫ້ກ່ອນເນາະ. ໄປ ເອົາໄມ້ແມັດຢູ່ໃສເນາະ? ພີ່ນ້ອງເອີຍ ຈັ່ງຊັ້ນເນາະ. ໂອ້ ບຸນຫຼອດໄຫ້ນຳພີ່ນ້ອງເອີຍ ໄປໃສກໍໄຫ້ນຳແຫຼະ. ມາຊັ້ນນະ ຂຶ້ນຫຼັງມາ. ເອີຍ ພຸ້ນເນາະ. ເອີຍ ຢ່າ ບອກຕິກເດີ ວ່າບຸນຫຼອດໄປນຳອ້າຍບຸນນຳເດີ ຕິກ. ອັນບຸນຫຼອດໄປເທິງນຳອ້າຍບຸນນຳເດີ. ອ້າຍເຈຍໄປນຳແລ້ວ ໄປໃສກໍໃຫ້ໄປນຳແລ້ວພີ່ນ້ອງເອີຍ. ດີໃຈເນາະ. ເຫັນບໍ່ແມ່ໆ? ໂອເຄ ມາຈັບພາບ. ພີ່ນ້ອງເອີຍ ຈັ່ງຊັ້ນເນາະ ອ້າຍບຸນຫຼອດ ສູ້ໆເຮົານະ. ໂອ້ຍ ບຸນມີກໍໃຫ້ນຳອີກ. ບຸນມີກໍນ້ອຍໃຈບໍ່ ບຸນມີນະ. ເວີຍ ເປັນຈັ່ງໃດບຸນມີ? ສະໄດ ອີພໍ່ໄປວຽກ ໄປວຽກ ໄປວຽກ. ພີ່ນ້ອງເອີຍ ເນື້ອຫອມຈິງໆ. ເອີ ໄປ ຕອນນີ້ອ້າຍບຸນຫຼອດກໍສູ້ໆເດີ ອ້າຍບຸນຫຼອດເດີ. ພໍ່ກຳລັງປຸກຮອບປຸກເຮືອນຫັ້ນລະລູກເອີຍ. ຈັ່ງຊັ້ນລະພີ່ນ້ອງເນາະ. ພົບກັນຢູ່ພຸ້ນແຫຼະພີ່ນ້ອງເອີຍ. ອັນນີ້ເປັນປະຕູເຂົ້າເດີລູກເດີ. ເບິ່ງສັງເກດນີ້ເຮົາ 4 ແມັດ ໄລຍະຫ່າງເອົາ 4 ແມັດ. ເຮັດນີ້ກໍໜ້າຈະໄດ້ລະຕິເນາະ. ໂດຍ ໂດຍ. ເນາະ ຫຼືວ່າເອົາບ່ອນນີ້ເລີຍ ເພາະບ່ອນມັນຈອດລົດພຽງເລີຍເນາະ. ເອົາໄປ ຖ້າພຸ້ນມາກໍມັນຈອດລົດໄດ້ ຖ້າລຸ່ມມາກໍມັນຈອດລົດໄດ້. ເອົາ ມາລຸກລົງກ່ອນເດີ ດຽວພໍ່ຊິໄປໄມ້ນີ້ກ່ອນ. ມາລຸກ ລຸກໄປນັ່ງນີ້ກໍໄດ້. ນັ່ງນີ້ກ່ອນ ນັ່ງນີ້ເດີເນາະ. ອັນນີ້ລະແມ່ນ ອັນນີ້ແມ່ນຕອນປາຍເດີ. ເວລາຄັນສົມມຸດອ້າຍບໍ່ຢູ່ ແລ້ວຊິເອົາລົງນີ້ ຕ້ອງປິ່ນ ອັນນີ້ເປັນຫາງກົກເດີ ຕົວນີ້ເດີ ປິ່ນຫາງກົກ. ເພາະດິນແຂງຢູ່ທາງນີ້ເນາະ ເຮົາຕ້ອງເບິ່ງໃຫ້ມັນຊື່ເດີເນາະ ໃຫ້ມັນຊື່. ເອີ ເອົາໄມ້ບໍ່ ໄມ້ມາຕອກດີໆ. ເອົາເຮັດບໍ່ ເອົາບໍ່ ເອົາໄມ້ຕອກນະ ຕອກນະ. ຊິໄດ້ບໍ່ ມັນພໍດີແລ້ວເນາະ. ອັນນີ້ເປັນຫຼັກເລີຍເນາະ. ໂອ້ ບໍ່ ຕ້ອງແມ່ນປະມານນີ້ ເອົາ 4 ແມັດພຸ້ນເດ້ ບໍ່ໄດ້ນັ້ນເດ້ເນາະ. ຕົວນີ້ 5 ແມັດ. ເນາະ ອັນນີ້ລະເປັນອັນ ເປັນວົງນອກເດີ ຊິນີ້ເດີ ກວ້າງຊິນີ້ເດີ ວົງນອກໂດຍເດີ. 4 ແມັດຢູ່ພຸ້ນນະ. ຢູ່ນີ້ ເບິ່ງເດີ ຢູ່ຫັ້ນເດີ ເຮົາຕ້ອງ ນ້ອງຈັບເດີ ອ້າຍຊິເລັງວ່າມັນຊື່ແບບໃດ. ຍັບໄປຕື່ມ ຕ້ອງມັນສະຫຼຽງກັບເສັ້ນທາງ. ຍັບມາຕື່ມເນາະ. ພໍມັນ ອັນສະເໝີກັບເສັ້ນທາງນະ. ເອີ ໜ້າສ່ຳນີ້ໄດ້ບໍ່? ມັນຕ້ອງຊື້ກັບເສັ້ນທາງໄດ້. ເອີ ສະໝັກກັນເດີ ໃຫ້ເບິ່ງຕົວໜຶ່ງກ່ອນ. ໂອເຄ ໄດ້ແລ້ວ ລະ 4 ແມັດຢູ່ຫັ້ນເນາະ. ສອງໄມ້ມານີ້ກັນເດີ. ເອົາບຸນລອດ ເອົາບຸນລອດ ເອົາບຸນລອດ. 4 ແມັດເນາະ. ນີ້ແຫຼະ ບໍ່ກວ້າງ ບໍ່ກວ້າງແລ້ວເນາະ ພໍດີແລ້ວນະ ລົດໃຫຍ່ກໍເຂົ້າໄດ້ແລ້ວ 4 ແມັດເນາະ. 4 ແມັດ. 43 43 ມັນ 5 ແມັດ 50 ເລີຍ ເອົາ 50 ເລີຍ. ເພາະມັນຈະອອກນອກຫັ້ນ ກັນພວກຫັ້ນປະມານ 10 ເຊັນ ປະມານ 10 ເຊັນ. 43 50 ໄດ້ບໍ່? 50 ມັນກໍຈະໄດ້ເປັນຢູ່ ປະມານ 50 ນີ້ແຫຼະເນາະ. 50 ແຫຼະ ແລ້ວກໍເລິກແມັດໜຶ່ງເນາະ. ເອີ ເລິກແມັດໜຶ່ງ ປະມານນີ້ເດ້ເນາະ ເຫັນບໍ່? ມາ ມາຂຸດເດີ. ນີ້ຊະເນາະ. ກວ້າງເທົ່າໃດ ເຮົາຢືມ ເຮົາເອົາປູນໃສ່ເດີເນາະ. ມີຫຍັງອັນນີ້ ເອົາໝູນຕາມນີ້ເລີຍເດີນ້ອງເດີ. ໂດຍ. ຫຼືວ່າຊິເອົາອອກກວ້າງກວ່ານີ້ຕື່ມກໍໄດ້ເດີ ເພາະມັນກວ້າງເທົ່າໃດເຮົາກໍແຮ່ງໄດ້ອັນ ຕ້ອງກວ້າງຕື່ມກ່ອນເນາະ. ໂດຍ ໂດຍ. ເພາະວ່າມັນ ເຮົາຢາກໃຫ້ປູນມັນອັນນັ້ນຫຼາຍໆນະ. ເອີ ເອີ ອັນນັ້ນ ກົ້ນມັນກໍບໍ່ຍາກດອກ ເຮົາຕະແລງເຮົາອັນນັ້ນດອກເນາະ. ໂດຍ ໂດຍ. ມັນປະມານອັນນີ້ເດ້ນີ້. ໜ້າຈະໂອເຄລະ ເອົານີ້ເດີ. ອັນນັ້ນມັນປ້ອນ ເອົາເລິກລົງແມັດໜຶ່ງ. ເອີ ອັນນີ້ໂອເຄລະ ອັນນີ້ລະ. ແຕ່ວ່າມັນແຍ່ ມັນແຍ່ໂພດອັນນີ້ ໂຍ ເລິກນີ້ ໂອ້ ມານີ້ເດີ ເອົາ ຄົນລົງ ຄົນລົງ ເພາະອັນນີ້ມັນຈະເປັນດິນ ອັນ ດິນ ໃນເວລາມັນຮອດດິນແທ້ຄົນເນາະ ແມັດໜຶ່ງ ແມັດໜຶ່ງກະຮອດລະຕິເນາະ ເອົາແມັດໜຶ່ງ ຈະຍັງເຫຼືອຢູ່ 3 ແມັດຢູ່ສູງ ທາງນີ້ແທ້ບໍ່ບັນຫາ ທາງນີ້ນະ ເພາະມັນເປັນດິນແຂງຢູ່ແລ້ວ ຢ່າລືມເດ້ ປິ່ນກົກມາເດີ ປິ່ນກົກມາ ພີ່ນ້ອງເອີຍເນາະ ຖືວ່າຕອນນີ້ເຮົາກະໄດ້ໝາຍເປັນທີ່ຮຽບຮ້ອຍລະ ນີ້ເປັນທາງຂຶ້ນເຮົາພີ່ນ້ອງເອີຍ ເປັນປະຕູ ຄວາມກວ້າງນີ້ເອົາ 4 ເມດພີ່ນ້ອງເອີຍ ເພາະວ່າເພື່ອອາໄສລົດ ຫຼືວ່າກວ້າງພຸ້ນບໍ່ 4 ເມດນີ້ ໄດ້ລະອ້າຍ ເພື່ອລົດໃນຕໍ່ໜ້າເນາະ ວ່າບໍ່ໄດ້ເທື່ອ ອະນາຄົດຂ້າງໜ້າແມ່ນແຫຼະ ບາງເທື່ອມີລົດທົວ ລົດອັນໃຫຍ່ເນາະ ຕ້ອງໄດ້ເຂົ້າໄດ້ແມ່ນແຫຼະພີ່ນ້ອງເອີຍ ເຮົາບໍ່ຕ້ອງຄິດໄດ້ແຕ່ລົດຕູ້ລົດຫຍັງໃດ ບາງເທື່ອໃນຕໍ່ໜ້າເກີດເປັນແຫຼ່ງທ່ອງທ່ຽວດັງ ມັນຈະມີລົດອັນຕູ້ລົດເມສອງຊັ້ນ ລົດໃຫຍ່ໆຫັ້ນນະ ຫຼືວ່າລົດ 12 ລໍ້ເຂົ້າໄປສົ່ງວັດສະດຸກໍ່ສ້າງອີ່ຫຍັງຕ່າງໆ ສົມມຸດວ່າເຮົາຄິດໃນຕໍ່ໜ້າພີ່ນ້ອງເອີຍ ເອົາ 4 ແມັດພໍດີແລ້ວລະເນາະ 4 ແມັດເປັນປະຕູພີ່ນ້ອງເອີຍ ໄປ ໄອ້ບຸນລອດ ຂັບລູກ ມາໃຫ້ພໍ່ເຈ້ຍມາ ມາ ຂຶ້ນຫຼັງ ຂຶ້ນຫຼັງ ຮະ ໜ້ອຍເນາະ ຂຶ້ນຫຼັງເລີຍ ເອົາ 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 ເອົາຜ້າ ພີ່ນ້ອງເອີຍເນາະ ດີໃຈ ເອີຍ ບໍ່ໄດ້ໄປຊື້ຂະໜົມເດ້ມື້ນີ້ ເຈ້ຍມາເລາະກໍ ຖືວ່າແນວນັ້ນລະພີ່ນ້ອງເນາະ ຖືວ່າມອບວຽກມອບງານໄວ້ໃຫ້ທາງນ້ອງເຂີຍ ກໍເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ຕໍ່ໄປກໍຈະໄດ້ເດີນທາງໄປນຳຫາລູກກັນກ່ອນພີ່ນ້ອງເນາະ ຂອບບຸນຂອບຄຸນທາງແມ່ເຈວອນເດີ ທີ່ໄດ້ສົ່ງເງິນສົ່ງຄຳມາໃຫ້ເຂີຍໃໝ່ ແລະກະທາງນ້ອງລີເນາະ ເພື່ອເປັນກຳລັງຈິດກຳລັງໃຈຈຳນວນ 100 ຫຼຽນພີ່ນ້ອງເອີຍເນາະ ຂອບຄຸນຂອບຄຸນ ໃຫ້ພໍ່ແມ່ຢູ່ດີມີແຮງ ຈະເລີນລ່ຳລວຍຍິ່ງໆຂຶ້ນເດີເນາະ ຊື້ໄດ້ຂາຍໝານ ຂໍໃຫ້ຢ່າເຈັບຢ່າເປັນ ຢ່າອຶດຢ່າຢາກ ຢ່າຂາດຢ່າເຂີນ ຂໍໃຫ້ມີແຕ່ສິ່ງດີໆເກີດຂຶ້ນ ຊ່ວຍເຫຼືອລູກຫຼານໃນຄັ້ງນີ້ ຂໍໃຫ້ແມ່ ແລະພໍ່ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າດ້ວຍເທີນ ສາທຸເນາະ. ຕອນນີ້ເຂີຍເພິ່ນກໍໄປອັນນັ້ນແລ້ວ ໄປກົ້ນນັ້ນແລ້ວເດີນ້ອງເດີ ຢູ່ເຮືອນຖ້າເດີ ອ້າຍໄປນຳຫາລູກກ່ອນເດີ ຢາກຫຼັບ ອັນ ຜົວໄປນັ້ນກໍໄປກົ້ນອັນປະຕູໂຄ້ງກ່ອນເດີ ພີ່ນ້ອງ ໂດຍ ບໍ່ ນ້ອງເຝົ້າເຮືອນໃນລົດ ເຮົາມີແຕ່ຜົວໄປກໍໄດ້ເດີ ເພາະວ່າຈະພາບັກຄູນ ໂອ້ ໂຕໄກ່ພຸ້ນເນາະພີ່ນ້ອງເອີຍ ອອນຊອນເດ້ພຸ້ນນະ ໂຕບັກໃຫຍ່ໆ ອາໂທ້ ແຕ່ລະແມ່ນີ້ແຜ່ສ່ຳນີ້ກໍດີ ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຊິອັນນັ້ນກ່ອນ ຊິໄປນຳຫາເດັກນ້ອຍກ່ອນ ໄປຄູນ ໄອ້ຄູນ ໄປ ເອົາລົດຈັກໄປ ໄປ ຂີ່ລົດຈັກໄປນຳກັນ. ໂອ້ ອັນນີ້ຂອງບ່າວນູນພີ່ນ້ອງ ເຈົ້າຂອງບໍ່ຢູ່ແລ້ວ ໄປ ກຽມ ນ້ອງກິນເຂົ້າກິນນ້ຳແລ້ວ? ກິນແລ້ວ ໄປ ອ້າຍກິນແລ້ວ ເພາະວ່າມີ ແມ່ນແຫຼະ ເອົາມຸງເອົາຫຍັງໄປ ເພາະອັນພໍ່ກາຍປ່ຽນເພິ່ນຊິເອົາເງິນໃຫ້ນ້ອງກໍເດີ ເພິ່ນຊິຄ່ານ້ອງໄປນຳອ້າຍເນາະ ໄປ ບາດນີ້ກຽມເດີນທາງກັນພີ່ນ້ອງເອີຍ ໃສ່ດ້ວຍລົດແມ່ ຮະ ໄປ ເຮົາໄປລອງເບິ່ງ ຄັນເຫັນ ບໍ່ເຫັນເດັກນ້ອຍ ເຮົາກໍຂຶ້ນໄປນອນເທິງເນາະ ຈັ່ງຊັ້ນແຫຼະ. ບໍ່ມີຢາສູບດອກ. ໂອ້ ອ້າຍກໍບໍ່ມີ ໂອ້ ໄປແລ່ນຜູ້ດຽວກໍມີຢາສູບ. ເອີຍ ເບິ່ງ ເຮັດຊັ້ນໄດ້ຫວາ ລີ ມີຢາສູບບໍ່ ໃຫ້ອ້າຍຄູນໜ້ອຍໜຶ່ງແດ່ນ້ອງ. ຜູ້ໃດເອົາໄປ ບໍ່ ໄປເບິ່ງນຳອັນເອລີໄປ ແລ້ວກໍໄປນ້ອງຕິກເດໄປ ເຮົາອອກມາ ເຮົາຈະໄປຊື້ເອົາ ເຮົາໄດ້ເງິນແລ້ວຈຶ່ງຊື້ເອົາເນາະ. ກໍຈະໄດ້ໃຊ້ລົດຂອງແມ່ເຈນເນາະ ພີ່ນ້ອງເນາະ ອັນນີ້ທີ່ເພິ່ນຊື້ໃຫ້ບ່າວບຸນນຳ ພີ່ນ້ອງເອີຍ ນີ້ ຍັງໃຊ້ດີໃຊ້ຄັກ. ໃສ່ໄດ້ຢູ່ພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍ. ຖືວ່າຕອນນີ້ກຳລັງເດີນທາງກັນພີ່ນ້ອງເອີຍເນາະ. ມາເບິ່ງນ້ອງເຂີຍເຮົາເຮັດວຽກຢູ່ນີ້ພີ່ນ້ອງເອີຍ. ໂອ້ ເດີ ອ້າຍເດີນທາງກ່ອນເດີ. ນ້ອງເຂີຍເປັນຄົນເນາະ ບ່າວຄູນກັບບ່າວບຸນນຳຈະໄປນຳເດັກນ້ອຍພີ່ນ້ອງເອີຍ. ສູ້ຊົນໃຫ້ມັນທັນ ໃຫ້ມັນເຫັນເນາະ ອ້າຍຄູນເນາະ. ຄັນບໍ່ເຫັນວ່າເຮົາບໍ່ມາເນາະ. ເຫັນມາ. ພີ່ນ້ອງເອີຍ ເພິ່ນຢູ່ໃສເນາະ ອ້າຍຄູນ? ອັນໄປກໍບໍ່ເຫັນເດີ. ບໍ່ເຫັນເດີ. ບັດນີ້ເຮົາໄປຮອດອາຊີແບງ ໄປຄົນລະຫ້ວຍເດີ. ຫ້ວຍ ລົງຫ້ວຍເລີຍ ຈ້ຳພຸ້ນເລີຍ. ຈັ່ງຊັ້ນແຫຼະເນາະພີ່ນ້ອງເນາະ ເດີນທາງ. ໂອ້ ເຄື່ອງກໍເຕັມພີ່ນ້ອງເອີຍເນາະ. ຂອບຄຸນ. ໂອ້ ມາຮອດນີ້ແລ້ວພີ່ນ້ອງເອີຍ ແມ່ບ້ານເພິ່ນກໍມ້ຽນຄອກມ້ຽນເຄື່ອງ. ມາແລ້ວມະ. ເພິ່ນເຮັດອັນນາແຊງພີ່ນ້ອງເອີຍ. ໂອ້ ຢູ່ນີ້ດຶງເລີຍເນາະ. ລອງດຶງດູອ້າຍຄູນ ເພາະວ່າຊ່ວງອ້າຍຄູນທຳໄມ ຄືວ່າຈ່ອຍແທ້ວ່າຊັ້ນເພິ່ນວ່າ. ໄປຢູ່ປ່າໄດ້ຈ່ອຍເນາະ. ອີ່ພໍ່ເພິ່ນມາຕັ້ງຕູບຢູ່ນີ້ແຫຼະພີ່ນ້ອງເອີຍ. ຕູບໃໝ່ຝັ່ງນີ້. ເອົາພໍ່ ອັນເປັນຈັ່ງໃດເລື່ອງຂ່າວເດັກນ້ອຍຫັ້ນ ບໍ່ຮູ້ຂ່າວຮູ້ຫຍັງເລີຍເນາະ. ຕັ້ງແຕ່ມື້ນັ້ນມາກໍບໍ່ເຫັນເລີຍ. ບໍ່ເຫັນເລີຍ. ເຮັດແນວໃດວະເນາະ ຫື? ຫ້ວຍຕັດພວກກໍເລາະແລ້ວບໍ່ເຫັນ. ຕັດສູງນີ້ນະ. ຕັດສູງເທິງ. ອີ່ພໍ່ບໍ່ໄດ້ເລາະໄກຕິ? ເລາະຮອດເໜືອ ປ່າໄຟໄໝ້ໝົດນັ້ນນະ. ສົງໄສມັນໄປພຸ້ນນະ. ໄປຫ້ວຍມຽງພຸ້ນເດີ. ໄປພຸ້ນນະ. ຫ້ວຍມຽງເຂົາໄປນຳແລ້ວເດ້. ໄປນຳເບິ່ງໝົດແລ້ວ ທາງໃຕ້ທາງເໜືອເຂົາຂຶ້ນໄປໝົດແລ້ວເຂົາວ່ານະ. ບ່ອນເຂົາຢູ່. ເອ ມັນເຂົາຊິໄປໃສນີ້ ອີ່ພໍ່ຄັດກະເບິ່ງ. ນີ້ບ່ອນເຂົາຢູ່ ເຂົາເອົາປະມານຂຶ້ນລົດກຸ້ງ. ແລ້ວບ່ອນເຂົາຢືນຫ້າມເຂົາ. ມື້ນັ້ນມາຮອດນີ້ບໍ່? ຕອນເຂົາມາຫັ້ນບໍ່? ມາແລ້ວກໍຍ່າງກາຍພຸ້ນເລີຍ. ຍ່າງກາຍພຸ້ນເລີຍ. ໄປຍົງຍ່າງໄປກ່ອນ ແລ້ວໄອ້ເຕົ້ານີ້ຢູ່ບາງກາງ. ໄອ້ຈອມນີ້ຍ່າງນຳຫຼັງ. ແລ້ວບັດນີ້ອັນ ແລ້ວຕອນແລກອີ່ພໍ່ກໍໄປເຫັນເຂົາຢູ່ພຸ້ນຕື່ມ. ເຫັນແນ່. ກໍໄປຊວນເຂົາເມືອນັ້ນເນີ. ເອ ພໍ່ ມາສັງເກດເບິ່ງແມ ຄັນແມ່ນຂຶ້ນໄປເທິງ ເຂົາກໍຕ້ອງແວ່ຈຸຫັ້ນຈຸນັ້ນກໍຢູ່ຫັ້ນນະ. ຈັ່ງວ່າ. ແລ້ວມັນຍັງວ່າບໍ່ແວ່ຊັ້ນນະ. ເອົ້າ ຄັນຂຶ້ນນີ້ເຂົາຕ້ອງແວ່ ເພາະເຂົາແມ່ນົກໃຫຍ່ຈຸນັ້ນກໍຢູ່ຫັ້ນໝົດເດ້ ພໍ່ຄິງຈຸນັ້ນກໍຢູ່ເດ້ມື້ນັ້ນນະ. ມືດບໍ່ໄປແລ້ວ ຄັນເຂົາບໍ່ຢູ່ແຖວເໜືອຫ້ວຍນັ້ນ ຫ້ວຍຕາດສູງໆ ຢູ່ແຖວເໜືອ. ຢູ່ທາງໃດພໍ່? ເບື້ອງຂວາຫ້ວຍ ຫ້ວຍຕາດສູງໆ ຍັງຢູ່ແຖວເໜືອຫັ້ນ ຕອນນັ້ນ ບ່ອນເຮືອນເຂົາປຸກເກົ່າຕະກີ້ ບ່ອນເຂົາປຸກມັນຕົ້ນນະ. ຍັງກໍຢູ່ຫ້ວຍນັ້ນ ວ່າຢູ່ຫ້ວຍນັ້ນເຂົາຈະມາຫຼາຍມື້ ເຂົ້າກິນບໍ່ມີ. ຢູ່ພີ້ມີຕາດແມ່ນບໍ່? ເຮົາເລາະບ່ອນອັນນີ້ ພໍ່ ອັນຕໍ່ນ້ຳນີ້ນະເນີ. ຫ້ວຍຕົວນັ້ນບໍ່ຢູ່ລູກ ບໍ່ໄປແລ້ວຫ້ວຍຕົວນັ້ນນະ. ບໍ່ຢູ່ແລ້ວບໍ່? ບໍ່ຢູ່ ບໍ່ເຫັນຮ່ອງຮອຍເພີແລ້ວຫ້ວຍຕົວນັ້ນກໍໄດ້. ເຂົາມີວິ່ງນະ ມາສັງເກດເບິ່ງ ຄັນເຂົາມີວິ່ງແລ້ວແມ່ນ ອັນກົ້ນບຸກໆ ຄັນພຸ້ນນະ ກົ້ນເຮືອຢູ່ເທິງນະ ບໍ່ແມ່ນນ້ອງເນີ. ບໍ່ແມ່ນ. ອັນກົ້ນອັນບຶງນະພໍ່ ຄືທາງນີ້ແຫຼະ ເຫັນກົ້ນບຶງໜ້ອຍໜຶ່ງ ຮູດຽວນັ້ນແຫຼະ. ສົງໄສຊິແມ່ນຈຸນັ້ນຢູ່ໜ້ອຍ. ເນາະ ຂ້ອຍກໍບໍ່ຮູ້ເລີຍເດ້. ແລ້ວອັນລອງບ່ອນນີ້ພໍ່ຕໍ່ນ້ຳນີ້ ພໍ່ກໍບໍ່ໄດ້ຂຶ້ນເທື່ອເນີ. ອັນລອງເບື້ອງຊ້າຍນີ້ນະ. ລອງນັ້ນຖືວ່າເຂົາບໍ່ຢູ່ດອກ. ເປັນຫຍັງ? ພໍໄປແລ້ວນະ ມັນບໍ່ມີຮອຍເພີນະ ບໍ່ ທຳມະດາຄັນມີຄົນໄປ ມັນຕ້ອງຈະມີອັນຄົນຄອງ. ແຕ່ວ່າມີນ້ຳເນາະ ນ້ຳຈະມີເນາະ. ແລ້ວຫ້ວຍເບື້ອງຕັດສູງນີ້ ອັນອີ່ພໍ່ເລາະຂຶ້ນແລ້ວແມ່ນບໍ່? ເລາະຂຶ້ນກາຍຕັດໜຶ່ງ. ກາຍຕັດໜ້ອຍດຽວແມ່ນບໍ່? ແລ້ວແຕ່ວ່າບໍ່ມີ ຍັງມີນ້ຳບໍ່? ມີ ບ່ອນມັນມີກໍມີ ບ່ອນບໍ່ມີ ແຖວເທິງມັນມີນ້ຳນະ. ແຕ່ແຖວລຸ່ມໄຟໄໝ້ໝົດ ຈ້ຳແຄມຫ້ວຍນະ ແຖວລຸ່ມນີ້ກໍໄດ້ ເທິງຕາດຂຶ້ນໄປນະ. ໄຟໄໝ້ໝົດແລ້ວເຂດນີ້ເນາະ. ໄໝ້ໝົດ ຍັງແຕ່ແຖວເທິງຫັ້ນ. ບ່ອນເຮົາຂຶ້ນທາງ ຂຶ້ນກາຍກົມໄຮ່ ມັນມີທາງຂຶ້ນພູລົງງອກແລ້ວ ໂຄ້ງບ່ອນໄມ້ກົນເງົາຫັ້ນເນາະ. ຂຶ້ນເທິງບ່ອນເຮົາຊິຂ້າມຫ້ວຍຕົວນັ້ນນະ ມີບ່ອນເຮົາຂ້າມຫ້ວຍ ເຂົາຢູ່ແຕ່ແຖວນັ້ນຫັ້ນ. ຄັນຢູ່ແຖວນັ້ນ ຢູ່ໄປພຸ້ນແຫຼະ. ໄປພຸ້ນນີ້ ຊິບໍ່ໄປ ຖາມເຂົາໝົດສຸຄົນແລ້ວບໍ່ເຫັນດຽວນີ້ນະ ຢູ່ພຸ້ນ. ມັນຕ້ອງໄປພຸ້ນດອກ ຄັນຢູ່ຫັ້ນໄປພຸ້ນ. ເບິ່ງຈັກທີ່ມື້ນີ້ ຫຼາຍມື້ເລີຍນີ້. ແລ້ວບັດນີ້ຫັ້ນ ລຸກຂຶ້ນໄປມື້ນັ້ນນະ ລຸກເຫັນອັນ ຮອຍອັນລິບເຂົ້າເບື້ອງຂວານະ ຮອຍຄືຊິແມ່ນຄົນໄປ. ໂອ້ ລຸກສົງໄສແຕ່ຮອຍນັ້ນ. ດຽວນີ້ລຸກຊິໄປນຳ ອ້າຍຄູນໄປນີ້ລະ ໄປນຳອັນຮອຍຊາຍເດີ ໄປຈົນສຸດຂຶ້ນເທິງເລີຍເດີ. ຂຶ້ນເທິງແລ້ວກໍອອກໄປຖ້າອ້າຍຢູ່ເຮືອນອັນພໍ່ບຸນໄທ ຄັນບໍ່ເຫັນເດີ. ເຈົ້າຢູ່ບວມເທິງນະ ເຫັນບໍ່? ເບິ່ງຫ້ວຍນັ້ນກ່ອນ ແຖວເທິງ ແຖວລຸ່ມ ແຖວໄປຢູ່ແຖວລຸ່ມນີ້ ໄຟໄໝ້ໝົດເລີຍເດ້. ພາກັນຂຶ້ນທາງເກົ່າຫັ້ນ ກາຍກົມໄຮ່ໃຫຍ່ຂຶ້ນ ຮອດບ່ອນທາງ ບ່ອນພຽງແຕ່ບ່ອນ ໝໍ້ບ່ອນເຮົາຈະຂ້າມນ້ຳມາຂຶ້ນພູເລີຍ ຂ້າມນ້ຳໄປ ແລ້ວກະລົງໄປອັນຕື່ນ ປາກຫ້ວຍຕົວນັ້ນ ມີຊ່ອງແບ່ງຫ້ວຍນະ. ເລາະຫ້ວຍຕົວນັ້ນຂຶ້ນ. ມີຊ່ອງແບ່ງອີກເນາະ. ຄັນໄປນີ້ມັນຫາກຊິເຫັນດອກ ບ່ອນເຂົາຂຸດມັນຂຸດຫຍັງຫັ້ນນະເນາະ. ຫ້ວຍປາເຂົາເລາະຈິບນີ້ນັ້ນກິນ ໂອ້ ຫຼາຍມື້ເຂົາບໍ່ໄດ້ກິນເຂົ້າເລີຍກໍໄດ້. ເຫັນຫິ້ວແຕ່ຄຸ ອີຈອມຫິ້ວຄຸ ແລ້ວກໍອີເຕົາຫັ້ນຈັບພ້າວ່າ ອ້າວ ເຈົ້ານ້ອຍຈັບພ້າຄໍເຍີກະເດກວ່າ. ບິຍົງຈັບນັ້ນຈັບວິງບິຍົງ. ອີພໍ່ມີກາໄຟຫຼາຍອັນບໍ່ພໍ່? ກາໄຟ ມີແຕ່ອັນດຽວ. ອ້າຍຄູນມີຈັກອັນ? ມີອັນດຽວນີ້. ດຽວພໍ່ ລຸກເດີນທາງກ່ອນ ແລ້ວລຸກຈະໄປຈອດອັນລົດໄວ້ຫັ້ນລະ ຝາກລົດໄວ້ເດີ. ໄປໃຫ້ຄູນໄປ ເອົານະ ລຸຍຕໍ່. ໂອ້ຍ ໂດຍ ໂອ້ ພຸ້ນເອົາເຄື່ອງເປີດເບິດພີ່ນ້ອງເອີຍ ຕົກ ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ຮອດນີ້ແລ້ວພີ່ນ້ອງເອີຍ ຈະໄດ້ມ້ຽນລົດໄວ້ຢູ່ໃນນີ້. ປາດໂທ້ ພີ່ນ້ອງເອີຍ ກຽມເດີນປ່າໄດ້ນີ້ ນີ້ເປັນຄວັນພີ່ນ້ອງເອີຍ ຄວັນພິເສດເນາະ ຈະມີມີດມີອັນນັ້ນຢູ່ໃນນີ້ພີ່ນ້ອງເອີຍ. ອາໂທ້ ໄປໃຫ້ຄູນ ລຸຍກັນພີ່ນ້ອງເອີຍ ບັດນີ້ ໄປຮອດພຸ້ນຈະໄດ້ແບ່ງໃຫ້ບ່າວຄູນ ໄປຫ້ວຍໜຶ່ງ ບ່າວບຸນນຳໄປຫ້ວຍໜຶ່ງ. ປັດໂທ້ ນີ້ລາວປອກພຸ້ນທີມ ໜຶ່ງ ສອງ ສາມ ຢາສູບອີກ. ໂທ້ ຂອງຜູ້ໃດນີ້? ອີນູນ. ອີນູນ ມາມື້ໃດ? ມາພີອິດນີ້. ລາວອີນູນບໍ່ນີ້ນະ? ນີ້ ໜຶ່ງ ສອງປອກ ໜຶ່ງ ສອງ ສາມ ຢາສູບອີກ. ໂທ້ ອີນູນເນາະ. ອີນູນມາທີອິດ. ຈັ່ງຊັ້ນລະພີ່ນ້ອງ ເດີນທາງພົບກັນຕອນຕໍ່ໄປເນາະ ເນາະ. ຮອດ ໂທ້ ໄຟກ້ຽງໝົດເລີຍພີ່ນ້ອງເນາະ. ໂອ້ ຄືກັບທາງໄຮ່ເລີຍເນາະ. ບໍ່ເຫຼືອຫຍັງເລີຍພີ່ນ້ອງເອີຍ ໄຟເຮັດວຽກນະ. ຖືວ່າຮອດນີ້ແລ້ວ ເຮົາເລີ່ມແກະຮອຍພີ່ນ້ອງເອີຍ ໄຟໄໝ້ໝົດເລີຍພີ່ນ້ອງເອີຍ ທຸກທິດທຸກທາງເລີຍ ໄໝ້ໄປໝົດເລີຍເນາະ. ໂທ້ ຮອດແລ້ວກໍກ້ຽງໝົດເລີຍພີ່ນ້ອງເອີຍ. ເບິ່ງອັນບ່ອນບ່າວບຸນນຳກັບມາ ມື້ນັ້ນໄຟຊິໄໝ້ບໍ່ ຫຼັງຈາກທີ່ບ່າວບຸນນຳໄດ້ອອກມານະ ເຂດໃນຫົວກ້ຽງໝົດແລ້ວ. ໂອ້ ນ້ອງບັດເມືອເອົາຄຸໜ້ອຍນີ້ເມືອໄດ້ກ່ອນເນາະ. ນີ້ຄຸນາງລີພີ່ນ້ອງ ນີ້ນະເຮືອນເພິ່ນ. ໂອ້ ດຽວນີ້ຈະໄດ້ເຮືອນງາມລະ ສູ້ຊົນຈົນຮອດຈຸດນີ້ລີເອີຍ. ໄໝ້ກ້ຽງໝົດເລີຍພີ່ນ້ອງເອີຍ ໄຟໄໝ້ໝົດເລີຍ. ເຂດນີ້ຊ້ຳກັບຄົນທາງໄຮ່ເລີຍ. ປາໂທ້ ພຸ້ນນັ້ນຄືກັນ ພຸ້ນ ກ້ຽງໝົດເລີຍເອີຍ. ແຂວງໄຊຍະບູລີເປັນແຂວງທີ່ມີການວັດແທກຄ່າຂອງອັນຝຸ່ນອັນ 2.5 PM ຫັ້ນນະພີ່ນ້ອງເອີຍ ຖືວ່າຫຼາຍທີ່ສຸດຢູ່ໃນປະເທດລາວ ກໍຄືຈັ່ງຊີ້ແຫຼະພີ່ນ້ອງເອີຍ ອັນໃດກໍໄໝ້ໝົດເລີຍ. ໜ້າເປັນຫ່ວງ. ລອງເບິ່ງ. ໂອ້ ອັນນີ້ຕົ້ນພ້າວເຮົາເນາະ. ເຫັນຢູ່ເຂດນັ້ນເຂດແດ່ເວີຍ ລູກເອີຍ ອອກມາຫາພໍ່ຫາແມ່ເດີລູກເອີຍ. ຄິດອັນມີແຕ່ບຸນດຽວແຫຼະພີ່ນ້ອງເອີຍ. ແຕ່ມື້ນີ້ກະແນວໃດກະແນວ ຈະໄດ້ໃຫ້ທາງອັນບ່າວຄູນໄປ ທາງທີ່ບ່າວບຸນນຳໄດ້ນຳຂຶ້ນນັ້ນແຫຼະ ນຳສຸດເລີຍ. ມີຈັກຫ້ວຍກໍໃຫ້ນຳໝົດ. ເອົ້າ ອັນນັ້ນແມ່ນເກີບຄົນຫວາ ເບິ່ງເດີ. ບໍ່ແມ່ນເນາະ. ເບິ່ງເດີ. ນີ້ຊິພາກັນອອກມານີ້ກໍບໍ່ອອກມາລູກເອີຍ. ຊອກເບິ່ງກ່ອນເນາະ ເຂດນີ້ນະ ມີຄົນຢູ່ບໍ່? ຍັງເພັດກັນເນາະ ບັກງາມນະ. ບໍ່ມີ ບໍ່ມີຄົນຫຼິ້ນຄົນຫຍັງເລີຍ. ບໍ່ມີຮອຍເດັກນ້ອຍມາເລີຍນະນ້ອງ. ຢ່າ ເຮົາໄປພຸ້ນແລ້ວ ເຮົານະອູ້ຄວາມເດີ ອູ້ຄວາມຢ້ານມີຜີປ່າເຊື່ອງເດີ. ບອກວ່າໃຫ້ເຫັນລູກແດ່ ໃຫ້ລູກກັບເຮືອນແດ່ຊີ້ເດີ ລູກຈະກິນເຂົ້າແລ້ວຊີ້ເນາະ. ໄປ ຂຶ້ນໄປເລີຍ ໄປ. ເອົາກະຕຸກນ້ຳ. ກະຕຸກນ້ຳ ບ່າວນຳກິນມານັ້ນ ໃຫ້ບ່າວວັດກັບພໍ່ບຸນໄທ ໄປ. ບໍ່ເຫັນຮອຍບ້ານນີ້ເລີຍພີ່ນ້ອງເອີຍ ແຕ່ວ່າໄປພຸ້ນເພິ່ນກໍໄປໝົດແລ້ວ ແມ່ພີ່ນ້ອງ ໄປໝົດເລີຍພຸ້ນ. ໄຟໄໝ້ມາໝົດເລີຍ ກວາດລ້າງໝົດເລີຍພີ່ນ້ອງ ປີ 2025 ນີ້ເນາະ ຄືວ່າຈັກເປັນປີມັນຍັງບໍ່ຮູ້ເລີຍ ໄໝ້ໝົດເລີຍ. ເບິ່ງບ່ອນບ່າວບຸນນຳມາມື້ນັ້ນ ກ້ຽງບໍ່? ປາດໂທ້ ພີ່ນ້ອງ ເບິ່ງແມ ຜູ້ໃດໄດ້ເຫັນຄລິບນີ້ເນາະ ຫາກເຫັນບໍ່? ຫຼັງຈາກບ່າວບຸນນຳມາວິດ ມັນກວາດຂຶ້ນເລີຍ ພີ່ນ້ອງແມ ກວາດຂຶ້ນໝົດເລີຍພີ່ນ້ອງເອີຍ. ໂອ້ ສັດວ່າຈົ່ງທາງໃຫ້ບ່າວບຸນນຳມາແທ້ວ່າ. ໂທ້ ໄຟຍັງບໍ່ທັນໝົດເທື່ອ. ໂອ້ ໄມ້ອັນນີ້ ພໍ່ຫວ່ານເພິ່ນມາເລື່ອຍພີ່ນ້ອງ ໄມ້ລົ້ມຕາຍແລ້ວແຫຼະເນາະ. ປ້າ ເປັນໄມ້ແດງກໍ ໄມ້ຫຍັງຫວາຄືນ້ອງ? ໄມ້ກວາງເນາະ ງາມເດ້ເນາະ. ງາມ ໄມ້ກວາງ. ພໍ່ຫວ່ານເລື່ອຍ ເພາະມັນໄມ້ລົ້ມຕາຍແລ້ວແຫຼະພີ່ນ້ອງເອີຍ. ມາ ນີ້ພີ່ນ້ອງເຫັນບໍ່? ມື້ນັ້ນບ່າວບຸນນຳຍ່າງມານີ້ເດ້ ໄຟກໍລາມນີ້ແລ້ວກໍກ່ຽວໄປໜຶ່ງ. ບ່າວບຸນນຳວິດປຸບ ມັນຂ້າມໄປທາງເທິງ ແລ້ວກໍມັນຂ້າມຂຶ້ນນີ້. ນັ້ນນີ້ນ້ອງ ຢ່າ ອ້າຍຊິບອກ ນ້ອງລະລໍຫ້ວຍນີ້ຂຶ້ນເດີ ຂຶ້ນຈົນສຸດ ບ່ອນໃດມີຫ້ວຍແລ້ວນ້ອງກໍໄປໝົດເດີ. ໄປແລ້ວສຸດ ບໍ່ມີໃຜແລ້ວ ນ້ອງໄປກັບຄືນໄປຢູ່ນຳຈຸພໍ່ໄທທ່າອ້າຍ ຢູ່ບວມຫັ້ນ ບ່ອນມີນ້ຳນັ້ນເດີ. ເຮົານອນເທິງຫັ້ນ ແລ້ວອ້າຍກໍຊິຂຶ້ນໄປນີ້ ອ້າຍກໍຊິລົງທາງນີ້ ລ່ອງໂຕນີ້ ຂຶ້ນໄປພຸ້ນສຸດ ແລ້ວກໍໄປເຫັນກັນຢູ່ພຸ້ນ. ແລ້ວກໍໄປນີ້. ນັ້ນເດີ ແລ້ວໄປພົບກັນຢູ່ແລ້ວ ອ້າຍຊິໂທຫາເດີ. ເບີເກົ່າຫັ້ນຕິ? ເບີເກົ່າ. ຮະ ນັ້ນເດີ. ນີ້ພີ່ນ້ອງ ປາດໂທ້ ມະຫັດສະຈັນເນາະ. ມື້ນັ້ນບ່າວບຸນນຳ ຜູ້ໃດໄດ້ເບິ່ງຄລິບນີ້ຈະເຫັນເນາະພີ່ນ້ອງເນາະ. ເຫັນບໍ່ ມອດຫັ້ນມັນມອດໝົດແມ່ນບໍ່ພີ່ນ້ອງເອີຍ? ຮອດຫັ້ນໄດ້ ເຂດນີ້ບໍ່ທັນໄໝ້ເທົ່າໃດ ຮອດແຕ່ເຂດນັ້ນໄດ໋ພີ່ນ້ອງເອີຍ. ບ່າວບຸນນຳວິດປຶບເນາະ ໄຟນັ້ນທີ່ນະ ມັນໄໝ້ມາແຕ່ພີ້ນະພີ່ນ້ອງ ມາຮອດນີ້ມັນມອດໝົດ. ອັນນີ້ກໍໄໝ້ມາ ມອດໝົດພີ່ນ້ອງເອີຍເນາະ. ເທື່ອຝັ່ງນີ້ໄໝ້ມອດໝົດແລ້ວເດ້. ແລ້ວກໍຝັ່ງນີ້ນະ ມານີ້ນະ ມາຮອດນີ້ກໍມອດ ແລ້ວກໍເປັນລາມຂຶ້ນໄປເທິງ ໄປເທິງ ໄປເທິງ ຈົນຈ້ຳເທິງພຸ້ນພີ່ນ້ອງເອີຍ. ແລ້ວກໍມີຈຳນວນໜຶ່ງມາຮອດນີ້ເນາະ ຮອດນີ້ ກຽມຊິຂ້າມແຫຼະ. ຫຼັງຈາກບ່າວບຸນນຳມາໃກ້ປຶບເນາະ ຢູ່ເທິງກໍຂ້າມ ອັນນີ້ກໍໜ້າຈະແມ່ນ ຕົວນີ້ກໍຊິຂ້າມມາພີ່ນ້ອງເອີຍ ໄປໝົດເລີຍພີ່ນ້ອງເອີຍ. ຈັ່ງຊັ້ນເນາະນ້ອງຄູນເນາະ ແລ້ວພົບກັນຢູ່ເທິງນີ້ພີ່ນ້ອງເອີຍ. ປາໂທ້ ເຫຼືອເຊື່ອມະຫັດສະຈັນພີ່ນ້ອງເນາະ ບໍ່ຢາກຈະພັນລະນາເລີຍ ຖ້າວ່າມັນລາມລັດທາງບ່າວບຸນນຳເນາະ ບໍ່ຮູ້ວ່າຊິໄປທາງໃດເລີຍແນວນີ້ ແມ່ນໄປໝົດເລີຍພີ່ນ້ອງ. ທາງນີ້ຫົວບໍ່ເຫຼືອຫຍັງ ກ້ຽງໝົດພີ່ນ້ອງ ປ່າໄມ້ເອີຍ ປາດໂທ້. ໂອ້ໂທ້ ຫັ້ນຍັງມີຢູ່ ມັນໄມ້ໂຄ່ນເນາະ. ກໍບໍ່ຢ້ານລະພີ່ນ້ອງເອີຍເນາະ ເພາະວ່າມັນໄໝ້ມາໝົດແລ້ວ. ແມ່ພີ່ນ້ອງເອີຍ ຄັນແມ່ນໄມ້ລັດບ່າວບຸນນຳມື້ນັ້ນ ຊິບໍ່ຕາຍບໍ່ນັ້ນນີ້ ເບິ່ງ ເຫັນບໍ່ ກ້ຽງໝົດເລີຍ. ອ້າວ ອັນນີ້ແມ່ນຮອຍ ໂອ້ ຮອຍຂຶ້ນຮອຍລົງນີ້. ອ້າຍຄູນ ອ້າຍຄູນມາເມື່ອວານນີ້ເນີ ຮອຍອ້າຍຄູນເນາະ ຮອຍດຽວ ແມ່ພີ່ນ້ອງເອີຍ ປາດໂທ້ເນາະ. ໂຊກດີເອົາແທ້ເອົາວ່າພີ່ນ້ອງເອີຍ. ຄືກັບແບບອັນພະຍາຄຸດປັດໄຟອອກນີ້ພີ່ນ້ອງເອີຍ ເພາະວ່າບ່າວບຸນນຳໄດ້ຕິດຕົວກັບພະຍາຄຸດເດ້ພີ່ນ້ອງ ເຫັນບໍ່ ພີ່ນ້ອງ. ພະຍາຄຸດຕິດຕົວໄປນຳເດ້ພີ່ນ້ອງເອີຍ ເປັນຫຼຽນ 1 ບາດເນາະ ລັດຊະການທີ 9 ປະທັບໃນຫຼວງເຮົາພີ່ນ້ອງເອີຍ ເພິ່ນປົກປັກຮັກສາບ່າວບຸນນຳແທ້ໆນີ້ແຫຼະພີ່ນ້ອງ. ພຸ້ນຝັ່ງນັ້ນນະ ໄໝ້ໝົດເລີຍ. ມື້ນັ້ນໄຟມັນຮອດ ກາຍໄປເທິງພຸ້ນເດ້ພີ່ນ້ອງເອີຍ ກາຍໄປເທິງພຸ້ນນະ ກ້ຽງໝົດເລີຍ. ແລ້ວກໍຈົ່ງທາງໃຫ້ບ່າວບຸນນຳພຽງທາງດຽວນີ້ເດ້ ເຫັນບໍ່? ບ່າວບຸນນຳກາຍປຸບກໍແມ່ນຂ້າມວັບເລີຍ. ເຮີ້ຍ ໂທ້ໆໆ ນາທີສ່ຽງຊີວິດແທ້ວ່າ. ບ່າວຄູນໄປທາງນັ້ນເນາະ. ນີ້ພີ່ນ້ອງ ຮອຍເຂົາເຈົ້າຂຸດອັນບຶງມື້ນັ້ນນະ ຮອຍນີ້ແມ່ນເຂົາເຈົ້າມີແຕ່ພ້າເດ້ ຮອຍສຽມນີ້ ຮອຍພ້າແນ່ນອນເນາະນີ້. ເພາະຄັນແມ່ນສຽມຕ້ອງເປັນຮອຍ ເພາະເຂົາເຈົ້າເອົາພ້າຂໍເດ້ໄປຂຸດເນາະ. ປາດໂທ້ ພີ່ນ້ອງ ຄິດສະພາບບໍ່ອອກເລີຍເນາະ ຖ້າແມ່ນມັນໄມ້ລັດບ່າວບຸນນຳເນາະ ຊິເຫຼືອບໍ່ນີ້ພີ່ນ້ອງເອີຍ. ຢ້ານແຕ່ເດັກນ້ອຍນີ້ ໂອ້ຍ ຢ່າຊິເປັນຫຍັງເດີລູກເດີ. ຂໍໃຫ້ລູກປອດໄພ. ໂອ້ ດູໆໆໆ ພີ່ນ້ອງ ໄປເບິ່ງເພິ່ນເທິງພີ້. ອັນນີ້ເສັ້ນທາງບ່າວບຸນນຳມາມື້ນັ້ນນີ້. ກ້ຽງໝົດເລີຍພີ່ນ້ອງ. ຄັນບໍ່ຈົກເສັ້ນທາງໃຫ້ບ່າວນຳເຫຼືອແຕ່ກະດູກແທ້ນັ້ນ. ນີ້ເສັ້ນທາງເຮົາມາເດ້ນີ້. ກ້ຽງໝົດເລີຍພີ່ນ້ອງເອີຍ. ຄືກາງໄຮ່ນີ້ ບໍ່ຮູ້ອັນໃດເປັນອັນໃດເລີຍນະ. ພຸ້ນນະເນາະ ອັນນີ້ເປັນເສັ້ນທາງເຮົາມາມື້ນັ້ນນີ້. ໂທ້ໆໆໆ ພີ່ນ້ອງ ພຸ້ນຝັ່ງນັ້ນນະ ກ້ຽງເລີຍ ສັບກັບທາງໄຮ່. ສອງລູກດູ ເຮົາຈະບໍ່ໃສ່ສຽງເນາະ ຢ້ານເຂົາເຈົ້າຢ້ານ. ນີ້ເປັນຮ່ອງພໍ່ຫວ່ານຂຶ້ນມາແລ້ວ ລະວ່າ ໄຟໄໝ້ມາໝົດສຸດນອນ. ເຮົາຈະເລາະຕັ້ງແຕ່ອັນພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ບ່ອນອັນຫຍັງເກາະ ບ່ອນທີ່ບ່າວບຸນນຳສົງໄສຫັ້ນນະພີ່ນ້ອງ ມີທາງລ້ຽວຂວາຫັ້ນນະ ພີ່ນ້ອງເອີຍ. ໃນທາງນັ້ນກໍຍັງໄໝ້ໄປພຸ້ນລະພີ່ນ້ອງເອີຍ. ໂອ້ຍ ໜ້າສົງສານພີ່ນ້ອງ ປ່າໄມ້ເນາະ ກວ່າຈະເຕີບໂຕໄດ້. ມະນຸດເອີຍ ມະນຸດ ຊ່າງບໍ່ຮູ້ຫຍັງແທ້ໆເນາະ ເກີດຈາກສີມືຂອງມະນຸດທັງນັ້ນແຫຼະພີ່ນ້ອງເອີຍ. ແມ່ໄຟກໍຍັງຕິດຢູ່ ຍັງໄໝ້ກຸ້ນໆຢູ່ເນາະ. ລະມັດລະວັງເດ້ ຢຽບໄຟພີ່ນ້ອງເອີຍ. ຖືວ່າປີນີ້ທົ່ວທຸກມຸມໂລກເລີຍພີ່ນ້ອງ ເກີດເຫດໄຟໄໝ້. ແມ່ ອັນນີ້ກໍເກີດລົມເລີຍ ປາໂທ້ ໄໝ້ລະລົມເລີຍພີ່ນ້ອງເອີຍ. ທາງນັ້ນກໍຍັງໄໝ້ຂຶ້ນຢູ່. ອັນນີ້ມີການເຄື່ອນໄຫວແລ້ວ ຄືແມ່ນົກໃຫຍ່ ແລ້ວກໍບ່າວຄູນເນາະ. ນີ້ ເຂົາເອີ້ນວ່າພີ້. ເຊັ່ນວ່າເດັກນ້ອຍຄົງຈະເອົາຕົວລອດເນາະ. ກ້ຽງໝົດເລີຍ. ບໍ່ຢາກຄິດເຫັນສະພາບເນາະ ຖ້າມື້ນັ້ນ ຖ້າແມ່ນໄຟລາມມາແທ້ ບໍ່ຕາຍຍ້ອນໄຟກໍຊິຕາຍຍ້ອນຄວັນພີ່ນ້ອງເອີຍ. ຮຸ້ນ ໄມ້ກໍຈົນຫັກເລີຍ. ອໍ ໂທ້ ຫັກໝົດເລີຍພີ່ນ້ອງເນາະ. ປາດ ໄມ້ບັກໃຫຍ່ ເສຍດາຍເດ້ພີ່ນ້ອງເອີຍ. ປາດ ໂທ້ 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 ສ່ຳກັບຈຸດໄຮ່ພີ່ນ້ອງເອີຍ. ຕົ້ນໄມ້ກວ່າຊິເຍີມາໄດ້ ຊອກດູມັນກໍເຫັນຈຸລຸກໆ ໄມ້ຮ້ອນໝົດພີ່ນ້ອງ. ຮ່ອງນີ້ບໍ່ມີເນາະ. ໂທ້ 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 ໄມ້ສ່ຳນັ້ນກໍລົ້ມໝົດພີ່ນ້ອງເອີຍ. ເອີ ຕູດນີ້ບໍ່ໄໝ້ພີ່ນ້ອງ ມັນມີຂອງດີບໍ່? ໄໝ້ມາແຕ່ນັ້ນ ຕູດບໍ່ໄໝ້ ແທ້ກໍແຍ່ເນາະ ກໍເຫ່ຍໝົດເລີຍ ນີ້ພີ່ນ້ອງ. ຕູດໄມ້ຕູດນີ້ນະ ແປກແທ້ວະ. ໄມ້ຮອດແຕ່ນີ້ພີ່ນ້ອງເອີຍ ນ້ຳນີ້ບໍ່ໄໝ້ພີ່ນ້ອງ ເປັນຕູດໄມ້ ຈະບໍ່ໄໝ້ ຕູດໄມ້ເປື່ອຍເນາະ. ເຂດນີ້ແຫຼະ ຫົວບໍ່ມີແລ້ວເນາະ ເພາະໄຟລາມເນາະ. ໜ້າຈະຕັ້ງແຕ່ຈຸດນັ້ນ ເພາະເປັນຈຸດທີ່ບ່າວນຳໄດ້ເຫັນຮອຍເຂົາເຈົ້າເຂົ້າແລ້ວຫັ້ນນະພີ່ນ້ອງເອີຍ. ກ້ຽງໝົດແລ້ວເນາະ. ອ່ະ ແນວນັ້ນພີ່ນ້ອງເນາະ ພັກເບຣກກ່ອນ ເອົາເປັນແຕ່ລະຄລິບ ແຕ່ລະຄລິບໄປພີ່ນ້ອງເອີຍເນາະ ເພາະວ່າຈະໄດ້ໃຊ້ຄວາມງຽບພີ່ນ້ອງເອີຍເນາະ. ມອຍຟັງການເຄື່ອນໄຫວ ໂອ້ຍ ບ່າວບຸນນຳກໍເປເຂົ້າ ເປຂອງກິນ ເປໝີ່ ເປຫຼາຍຢ່າງເນາະ ເພື່ອໄວ້ກຽມໃຫ້ລູກໆກິນ. ຂໍໃຫ້ໄດ້ພົບໄດ້ເຫັນເນາະ ເຈົ້າຟ້າເຈົ້າເຂົາເອີຍ ເປີດທີ່ເປີດທາງໃຫ້ຜູ້ຂ້າເດີ. ຜູ້ຂ້າຂໍຖະໜອມກາຍເປັນທຽນ ຂໍເອົາຈິດວິນຍານຄວາມດີທີ່ຜູ້ຂ້າສ້າງເປັນແສງໄຟ ຍົກມືສາທຸຂຶ້ນ ເຈົ້າຖິ່ນເຈົ້າຖານ ເຈົ້າບ້ານເຈົ້າເມືອງ ເຈົ້າປ່າເຈົ້າເຂົາ. ຖ້າລູກຫຼານຂອງຜູ້ຂ້າທັງສາມຢູ່ບໍລິເວນນີ້ ກໍຂໍໃຫ້ເປີດທີ່ເປີດທາງ ໃຫ້ຂ້າພະເຈົ້າໄດ້ເຫັນລູກ ເອົາລູກກັບບ້ານກັບເຮືອນໂດຍເຖີນ. ຂໍໃຫ້ເປີດທີ່ເປີດທາງໃຫ້ຂ້າພະເຈົ້າດ້ວຍ ບໍ່ວ່າຈະດ້ວຍເຫດຜົນໃດກໍຕາມເດີ. ຂໍໃຫ້ຜູ້ຂ້າຈົ່ງໄດ້ພົບໄດ້ພໍ້ລູກຂອງຜູ້ຂ້າຈຳນວນສາມຄົນ ຄື ຈອມໃຈ, ບຸນຍົງ ແລະກະເຕົ້ານ້ອຍດ້ວຍເຖີນ. ອີ່ຕົນຊີວິດຂອງພວກເຂົາ ອີ່ຕົນຂະນ້ອຍດ້ວຍເຖີນເນາະ ຕົນພໍ່ຕົນແມ່ເຂົາດ້ວຍເຖີນ. ພີ່ນ້ອງເນາະ ຮອດເທິງຫັ້ນກໍຊິເປັນທາງທີ່ບ່າວບຸນນຳສົງໄສເນາະ ຈະໄດ້ໃຊ້ຄວາມງຽບ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.